ກ່ອນອື່ນກະສະບາຍດີພໍ່ແມ່ພີ່ນ້ອງຊາວໄຮ່ຊາວນາ ຊາວກະສິກອນທັງຫຼາຍ, ສະບາຍດີຄົນລາວທັງປະເທດ ແລະ ເພື່ອນມິດສະຫາຍທາງດ້ານຝັ່ງໄທເນາະ. ມື້ນີ້ຂ້າພະເຈົ້າຊິພາມາຣີວິວນ້ຳໝັກຈຸລິນຊີສັງເຄາະແສງອີກລອບໜຶ່ງເນາະ. ໃນມື້ນັ້ນຂ້າພະເຈົ້າໄດ້ລົງໄວ້ມື້ວັນທີ 6 ເດືອນ 9 ປີ 2018 ແລະ ໃນມື້ນີ້ຄົບຮອບ 7 ມື້ ຄືໜຶ່ງອາທິດເນາະ ຄືມື້ວັນທີ 16 ເດືອນ 9 ປີ 2018 ເນາະ. ຂ້າພະເຈົ້າຊິພາມາຣີວິວອີກເທື່ອໜຶ່ງເນາະ. ຖ້າຜູ້ໃດໄດ້ຕິດຕາມຢູທູບ ແລະ ເຟສບຸກຂອງຂ້າພະເຈົ້າ ຊິສັງເກດເຫັນວ່າຂວດແລກນີ້ຕອນນັ້ນຍັງເປັນສີຂາວຢູ່ ແຕ່ປັດຈຸບັນນີ້ເປັນສີຊົມພູແລ້ວເນາະ. ກໍຖືວ່າໂອເຄເນາະ, ຫຼາຍໆປ່ອງກໍຖືວ່າເປັນລະນະ ເປັນລະ ເປັນຫົວເຊື້ອໄດ້ລະ. ແລະ ໃນມື້ນັ້ນທີ່ຂ້າພະເຈົ້າລົງ ຄືສອງຕຸກນີ້ຈະເປັນສີຂຽວເນາະ ເປັນສີຂຽວ, ແຕ່ປັດຈຸບັນນີ້ຕຸກນີ້ຊິກາຍເປັນສີຂາວໆລະເນາະ, ສີອອກເປັນສີສົ້ມລະ. ອາດຈະບໍ່ເກີນອີກໜຶ່ງອາທິດ ກໍໜ້າຈະຊິກັບມາເປັນສີສົ້ມເນາະ. ແລະ ສອງຕຸກນີ້ເນາະ ໃນຕອນນັ້ນຂ້າພະເຈົ້າລົງໄວ້ຄືວ່າມັນບໍ່ເປັນເນາະ, ມັນຢູ່ຂວດນ້ອຍ ຂ້າພະເຈົ້າໃຊ້ຫຼາຍໂພດຫົວເຊື້ອມັນ. ຂ້າພະເຈົ້າຈຶ່ງຖອກມາໃສ່ຕຸກໃຫຍ່ ແລ້ວກໍເພີ່ມນ້ຳຂຶ້ນໄປອີກເນາະ, ປະໄວ້ຕາກແດດໄວ້ໜຶ່ງອາທິດ ສັງເກດເຫັນວ່າມັນເລີ່ມເປັນສີຂຽວແລ້ວເນາະ. ແລ້ວມາເບິ່ງຕຸກທີ່ຂ້າພະເຈົ້າເຄີຍໄດ້ຂະຫຍາຍໄວ້ເນາະ, ເອົາຫົວເຊື້ອທີ່ມັນເປັນແລ້ວ ຂ້າພະເຈົ້າເອົາມາຂະຫຍາຍໃສ່ຕຸກໄວ້ພຽງໜຶ່ງອາທິດ ສັງເກດເຫັນວ່າ ໂອ້ ພະເຈົ້າຈອດ ມັນຍອດມາກເນາະ, ມັນໄປໄດ້ໄວຫຼາຍເນາະ, ພຽງແຕ່ໜຶ່ງອາທິດ ເຮັດໃຫ້ຂ້າພະເຈົ້າບໍ່ຕ້ອງທົນ ຫຼື ລໍຄວາມພະຍາຍາມຄືຈັ່ງຊຸດທີ່ເຮັດທຳອິດເນາະ. ຖ້າເຮົາໄດ້ຫົວເຊື້ອແລ້ວນີ້ນະ ເຮົາຊິມາສາມາດຂະຫຍາຍໄປໄວຫຼາຍ. ແຕ່ສູດທີ່ຂ້າພະເຈົ້າຂະຫຍາຍໃນມື້ນີ້ ກໍຄືວ່າຂ້າພະເຈົ້າໃຊ້ແຕ່ໄຂ່ໄກ່ກັບກະປິເທົ່ານັ້ນເນາະ, ໄຂ່ໄກ່ກັບກະປິເນາະ, ໄຂ່ໄກ່ກະປິ. ມື້ທີ່ຂ້າພະເຈົ້າຂະຫຍາຍຄືວັນທີ 9 ເດືອນ 9 ປີ 2018 ມັນສຸດຍອດຫຼາຍເນາະ. ຫົວເຊື້ອທີ່ຂ້າພະເຈົ້າໃຊ້ໃນນີ້ກໍຄືສາມບ່ວງເນາະ, ຂ້າພະເຈົ້າໃຊ້ຫົວເຊື້ອພຽງແຕ່ສາມບ່ວງເທົ່ານັ້ນ. ຜ່ານມາໜຶ່ງອາທິດ ມັນແດງປານນີ້ ບໍ່ຈຳເປັນຕ້ອງມີແປ້ງນົວດອກເນາະ, ບໍ່ຈຳເປັນ. ຂ້າພະເຈົ້າມາເບິ່ງແລ້ວ ບໍ່ຈຳເປັນຕ້ອງມີແປ້ງນົວ. ເປັນຄຳສັບອີກຄຳສັບໜຶ່ງ ຢາກບອກພີ່ນ້ອງຊາວໄທເນາະ ກໍຄືວ່າ ແປ້ງນົວຄືພາສາລາວ, ພາສາໄທເອີ້ນຜົງຊູລົດເນາະ, ບໍ່ຈຳເປັນຕ້ອງໃສ່ກໍໄດ້ເນາະ. ຂ້າພະເຈົ້າໃສ່ແຕ່ໄຂ່ກັບກະປິ ມັນກໍແດງຄືກັນເນາະ, ແດງແລ້ວກໍໄປດີໄປໄວເນາະ. ຍົກຕົວຢ່າງຂວດນີ້ ຂ້າພະເຈົ້າໃສ່ຢູ່ປະມານ 20 ບ່ວງເນາະ, ຫົວເຊື້ອຈຸລິນຊີສັງເຄາະແສງ 20 ບ່ວງ, ແຕ່ວ່າໄຂ່ກັບກະປິຫັ້ນກໍຄືເຮົາໃສ່ບ່ວງດຽວຄືເກົ່າຫັ້ນແຫຼະ, ໄຂ່ກັບກະປິໃສ່ບ່ວງດຽວ. ຫຼັງຈາກນັ້ນຕີໃສ່ນ້ຳຂາວ ນ້ຳທຳມະດາເນາະ, ຫຼັງຈາກນັ້ນເຮົາຖອກຫົວເຊື້ອໃສ່ປະມານສ່ຳນີ້ເນາະ. ຂ້າພະເຈົ້າສັງເກດເຫັນວ່າມັນຜ່ານມາພຽງໜຶ່ງອາທິດນະເນາະ, ໜຶ່ງອາທິດເທົ່ານັ້ນ. ມື້ທີ່ຂ້າພະເຈົ້າເຮັດນັ້ນຄືວັນທີ 9 ເດືອນ 9 ປີ 2018 ເນາະ, ຂ້າພະເຈົ້າຂຽນໄວ້ນີ້ຊິເຫັນດີ. ແຕ່ວ່າມື້ນີ້ແມ່ນວັນທີ 16 ເດືອນ 9 ປີ 2018 ຜ່ານມາພຽງ 7 ມື້. ສັງເກດເຫັນວ່າມັນແດງໄວຫຼາຍເນາະ, ເປັນໄວເນາະ, ແດງໄວ. ເປັນຫົວເຊື້ອທີ່ວ່າຂະຫຍາຍໄດ້ເລື່ອງເນາະ. ສູດທີ່ເຮົານຳໃຊ້ກະປິກັບໄຂ່ນີ້ກະຖືວ່າໂອເຄແຫຼະເນາະ. ຫຼາຍໆຄົນອາດຈະຍັງບໍ່ຮູ້ວ່າຈຸລິນຊີສັງເຄາະແສງແມ່ນຫຍັງ ຫຼືບາງຄົນອາດຊິຮູ້ແລ້ວເນາະ. ຈຸລິນຊີສັງເຄາະແສງນີ້ເປັນສູດທີ່ເພິ່ນຜະລິດຄິດຄົ້ນມາຈາກປະເທດຍີ່ປຸ່ນໄດ້ 50 ປີແລ້ວເນາະ, ທີ່ນຳໃຊ້ກັບພືດ ປູກພືດ ປູກສັດ ລ້ຽງສັດ ປູກຝັງ ລ້ຽງສັດຕ່າງໆເນາະ ແລະ ເພິ່ນຍັງນຳໃຊ້ຢູ່ກັບທີ່ວ່າຄອກປູຄອກປາ ໜອງປູໜອງປາທີ່ເຮົາລ້ຽງນຳບໍ່ຊີເມັນເນາະ, ໜອງປາທີ່ມີກິ່ນເໝັນກິ່ນຫຍັງ ເຮົາຖອກຫົວເຊື້ອຈຸລິນຊີສັງເຄາະແສງແດ່ ມັນຊິດັບກິ່ນໄປເລີຍເນາະ, ບໍ່ມີກິ່ນເໝັນ. ຂ້າພະເຈົ້າຄິດຄົ້ນມາກໍຖືວ່າ ມີຄວາມຮູ້ເພີ່ມເຕີມມາເລັກນ້ອຍເນາະ, ກໍຖືວ່າປະສົບຜົນສຳເລັດໃນຂັ້ນຕອນໜຶ່ງເນາະ, ກໍດີໃຈເນາະ. ແລ້ວກໍຝາກໃຫ້ຫຼາຍໆຄົນທີ່ຕິດຕາມ ກົດໄລກົດແຊຢູ່ປັດຈຸບັນນີ້ເນາະ, ກໍເບິ່ງເນາະ ຕໍ່ຍອດໄປເບິ່ງນຳກັນວ່າຂ້າພະເຈົ້າຊິເຮັດ ພັດທະນາປັບປຸງໄປເລື້ອຍໆ ແລ້ວກໍຊິມາອັບເດດໃຫ້ພີ່ນ້ອງເບິ່ງເລື້ອຍໆເນາະ. ຂໍຂອບອົກຂອບໃຈຫຼາຍໆເນາະ. ຖ້າສຳລັບຜູ້ໃດມີຄຳຕິຊົມ ຄຳແນະນຳເຂົ້າມາ ຂ້າພະເຈົ້າຍິນດີຮັບ ແລ້ວກໍປັບປຸງປ່ຽນແປງເນາະ, ຖືວ່າເປັນແຊປະສົບການສູ່ກັນຟັງເນາະ.